ປັນບົດຟ້ອນທີ່ມີຊື່ວ່າ ງາມເລີດລ້ຳ ບຸນປະເພນີເຜົ່າໄຕດຳ ຫໍ່ເຂົ້າຕົ້ມໃຫຍ່. ເຜົ່າໄຕດຳເປັນໜຶ່ງໃນ 50 ຊົນຊາດຕິພັນຂອງປະເທດລາວເຮົາ, ເຊິ່ງອາໄສຢູ່ຫຼາກຫຼາຍແຂວງທາງພາກເໜືອຂອງປະເທດລາວເປັນສ່ວນໃຫຍ່ ແລະ ແຂວງອື່ນໆອີກ, ບໍ່ວ່າຈະເປັນແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ຫົວພັນ ແລະ ອີກຫຼາກຫຼາຍແຂວງໃນປະເທດລາວ. ເຊິ່ງບຸນປະເພນີຫໍ່ເຂົ້າຕົ້ມໃຫຍ່ ແມ່ນໜຶ່ງໃນຮີດຄອງປະເພນີທີ່ເປັນເອກະລັກ ແລະ ສຳຄັນທີ່ສຸດຂອງຊົນເຜົ່າໄຕດຳ. ບຸນປະເພນີນີ້ບໍ່ແມ່ນແຕ່ພຽງເປັນການເຮັດອາຫານເທົ່ານັ້ນ, ແຕ່ເປັນການສະແດງເຖິງຄວາມສາມັກຄີໃນຄອບຄົວ ແລະ ໝູ່ບ້ານ. ບຸນຫໍ່ເຂົ້າຕົ້ມໃຫຍ່ນີ້ຍັງເປັນການສືບສານວັດທະນະທຳທີ່ເຮັດໃຫ້ເຮົາເຫັນເຖິງຄວາມຜູກພັນລະຫວ່າງຄົນ ແລະ ທຳມະຊາດຂອງຊົນເຜົ່າໄຕດຳຢ່າງຊັດເຈນ ແລະ ຍັງມີການລະເລ່ນການກະທົບໄມ້ໃຫ້ເກີດສຽງປະກອບມ່ວນຊື່ນ. ດັ່ງນັ້ນ, ເພື່ອບໍ່ໃຫ້ບຸນປະເພນີທີ່ເກົ່າແກ່ ແລະ ມີຄຸນຄ່າເຫຼົ່ານີ້ຖືກລືມເລືອນ, ພວກເຮົານັກຮຽນຈາກໂຮງຮຽນ ມສ ໄຊປັນຍາ ຈຶ່ງຍໍຍົກຍື່ນບຸນນີ້ມາປະດິດເປັນບົດຟ້ອນ. ດັ່ງນັ້ນ, ເພື່ອບໍ່ເປັນການເສຍເວລາ, ຂໍເຊີນທຸກທ່ານຮັບຊົມໄດ້. ຂໍຂອບໃຈ. ຂໍສຽງຕົບມືອີກຄັ້ງໜຶ່ງ.